ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ. ໂອ້ຍ ເອົາອີກແລ້ວພີ່ນ້ອງເອີຍ ປະເທດເກົາຫຼີເໜືອເນາະ ຫຼືວ່າທ່ານຄິມຈອງອຸນ ເນື້ອຫອມສຸດໆ ຊ່ວງໄລຍະນີ້ ເພາະວ່າຫຼາຍປະເທດເນາະ ໄດ້ຫຼັ່ງໄຫຼກັນໄປຢ້ຽມໄປຢາມໄປຊົມ ໄປເຖິງຖິ່ນເຖິງທີ່ ຮອດປະເທດ ຮອດນະຄອນຫຼວງພຽງຢາງເນາະ. ຫຼັງຈາກທີ່ການນຳລາວເດີນທາງໄປຢ້ຽມຢາມໃນມື້ວັນທີ 7 ກັບວັນທີ 8 ຫັ້ນເນາະ ສິ້ນສຸດການຢ້ຽມຢາມຂອງການນຳລາວແລ້ວ ຜູ້ນຳສູງສຸດຂອງຫວຽດນາມ ທ່ານພົນເອກໂຕເລິມເນາະ ເລຂາທິການໃຫຍ່ຂອງຫວຽດນາມຫັ້ນ ກໍໄດ້ເດີນທາງໄປຢ້ຽມຢາມເກົາຫຼີເໜືອຢ່າງເປັນທາງການໃນວັນທີ 9 ທີ 10 ເນາະ. ເຊິ່ງໃນມື້ວັນທີ 9 ນີ້ເນາະ ໄດ້ເດີນທາງເຖິງນະຄອນຫຼວງພຽງຢາງເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງທ່ານຄິມຈອງອຸນເນາະ ຜູ້ນຳເກົາຫຼີເໜືອຫັ້ນ ກໍໄດ້ເປັນກຽດໃຫ້ການຕ້ອນຮັບຢ່າງຍິ່ງໃຫຍ່ເນາະ ຄືກັບການຕ້ອນຮັບຂອງທ່ານທອງລຸນ ຜູ້ນຳສູງສຸດຂອງລາວຫັ້ນນີ້ແຫຼະເນາະ. ຖືວ່າປັດຈຸບັນນີ້ເນາະ ຊ່ວງໄລຍະໃໝ່ ເນື່ອງຈາກສະພາບເສດຖະກິດສັງຄົມຂອງໂລກເຮົານີ້ເນາະ ມີການຜັນແປໄປຢ່າງສັບສົນເນາະ ເຮັດໃຫ້ບັນດາປະເທດໄດ້ຫັນໜ້າເຂົ້າຫາກັນ ຜູກແໜ້ນຄວາມສາມັກຄີ ເພື່ອເສີມສ້າງຄວາມແຂງແກ່ນເນາະ ທາງດ້ານການເມືອງ ທາງດ້ານເສດຖະກິດ ແລະກະດ້ານການທະຫານຫັ້ນເນາະ. ຫຼາຍປະເທດໄດ້ຫັນໜ້າເຂົ້າຈັບມືຫາກັນ ເຊິ່ງຫວ່າງກ່ອນໜ້ານີ້ເນາະ ກໍໄດ້ມີການຈັດງານສະເຫຼີມສະຫຼອງວັນໄຊຊະນະເໜືອຟາຊິດເນາະ ຢູ່ທີ່ປະເທດຈີນ ກໍໄດ້ມີຫຼາຍປະເທດເນາະ ທີ່ເດີນທາງເຂົ້າໄປຮ່ວມເນາະ 20 ກວ່າປະເທດ 25 26 ກວ່າປະເທດເນາະ ທີ່ເດີນທາງເຂົ້າໄປຮ່ວມ. ໜຶ່ງໃນນັ້ນກໍມີຫວຽດນາມ ມີເກົາຫຼີເໜືອ ມີລາວເນາະ ທີ່ວ່າເດີນທາງເຂົ້າໄປຮ່ວມຢູ່ແລ້ວ. ເຊິ່ງມາຊ່ວງປັດຈຸບັນນີ້ເນາະ ຖືວ່າບັນຊາງຕາງພັກແຮງງານຂອງເກົາຫຼີເໜືອຫັ້ນເນາະ ກໍຈະຈົບຄົບຮອບໃນ 80 ປີຢູ່ໃນປີນີ້ຫັ້ນເນາະ ເພິ່ນກໍຈັດພິທີສະເຫຼີມສະຫຼອງໃຫຍ່ ແລ້ວກໍມີການເຊື້ອເຊີນເອົາບັນດາປະເທດສັງຄົມນິຍົມອ້າຍນ້ອງເຂົ້າໄປຮ່ວມເນາະ ໄປຢ້ຽມຢາມ ຊຶ່ງຂ້າພະເຈົ້າໄດ້ກ່າວມາເບື້ອງຕົ້ນຫັ້ນເນາະ ວັນທີ 7 ທີ 8 ຫັ້ນ ການນຳລາວກໍຢ້ຽມຢາມສຳເລັດແລ້ວ. ມາວັນທີ 9 ທີ 10 ນີ້ເນາະ ກໍແມ່ນຜູ້ນຳສູງສຸດຂອງຫວຽດນາມ ຄືສະຫາຍພົນເອກໂຕເລິມຫັ້ນເນາະ ກໍໄດ້ເດີນທາງໄປຢ້ຽມຢາມເປັນທີ່ຮຽບຮ້ອຍເນາະ. ປັດຈຸບັນນີ້ກໍກຳລັງຢ້ຽມຢາມ ແລະ ເຮັດວຽກຢູ່ທີ່ປະເທດເກົາຫຼີເໜືອຫັ້ນເນາະ. ເຊິ່ງວ່າເກົາຫຼີເໜືອກໍເປັນປະເທດສັງຄົມນິຍົມເນາະ ທີ່ກໍ່ຕັ້ງໂດຍປະທານກິມອິນຊຸງເນາະ ກິມອິນຊຸງ ກິມເຈິງອິນເນາະ ຂໍອະໄພເນາະ ກິມເຈິງອິນເນາະ ຜູ້ເປັນປູ່ຂອງອັນນ່າ ຜູ້ນຳປັດຈຸບັນນີ້ແຫຼະເນາະ. ຖັດຈາກນັ້ນມາ ຜູ້ນຳລຸ້ນທີສອງກໍຄິມອິນຊຸງເນາະ ຄິມອິນຊຸງເປັນພໍ່ຂອງຜູ້ນຳເກົາຫຼີເໜືອປັດຈຸບັນນີ້ແຫຼະເນາະ. ຕໍ່ຈາກມາກໍລຸ້ນຫຼານເນາະ ຄິມຈົງອຸນເປັນຫຼານເນາະ ແລ້ວກໍເປັນລູກຂອງຄິມອິນຊຸງຫັ້ນ ທີ່ວ່າຂຶ້ນກຳອຳນາດຢູ່ໃນເກົາຫຼີເໜືອເນາະ. ເຊິ່ງວ່າເກົາຫຼີເໜືອ ແລະ ຫວຽດນາມຫັ້ນເນາະ ກໍເປັນສອງປະເທດເນາະ ທີ່ວ່າຢູ່ໃນຄ້າຍສັງຄົມນິຍົມອ້າຍນ້ອງເນາະ ເຊິ່ງໄດ້ໃຫ້ການຊ່ວຍເຫຼືອ ໃຫ້ການຜູກແໜ້ນຄວາມສາມັກຄີມາແຕ່ຍຸກຕໍ່ສູ້ກູ້ຊາດ ຍຸກແຕ່ຕໍ່ຕ້ານຈັກກະພັດອາເມລິກາພຸ້ນເດ້ເນາະ ໃຫ້ການສະໜັບສະໜູນ ໃຫ້ການຊ່ວຍເຫຼືອກັນ ນັບແຕ່ໃນນັ້ນເປັນຕົ້ນມາເນາະ. ຖືວ່າພາຍຫຼັງໄດ້ປະເທດຊາດຫວຽດນາມຫັ້ນໄດ້ຮັບການປົດປ່ອຍ ແລ້ວກໍມີການນຳຫຼາຍລຸ້ນເນາະ ຫຼາຍລຸ້ນທີ່ວ່າເດີນທາງໄປຢ້ຽມຢາມເກົາຫຼີເໜືອເນາະ ແລະ ເກົາຫຼີເໜືອກໍແລກປ່ຽນບົດຮຽນ ແລ້ວກໍຢ້ຽມຢາມຫວຽດນາມເນາະ ໃນຄະນະນຳຜູ້ແທນຂັ້ນສູງຂອງຫວຽດນາມຫັ້ນເນາະ. ເຊິ່ງວ່າຍຸກຫຼັງໆມານີ້ເນາະ ນັບແຕ່ທ່ານ ນ້ອງລຶກແມັງເນາະ ນ້ອງລຶກແມັງ ເລຂາທິການໃຫຍ່ທີໜຶ່ງຂອງຫວຽດນາມຫັ້ນ ກໍເຄີຍເດີນທາງໄປຢ້ຽມຢາມເນາະ ເກົາຫຼີເໜືອ ແລ້ວຕໍ່ມາກໍທ່ານຫງຽນຟູຈ່ອງເນາະ ຫງຽນຟູຈ່ອງກໍແມ່ນເລຂາທິການໃຫຍ່ທີໜຶ່ງຂອງຫວຽດນາມຫັ້ນເນາະ ແລ້ວກໍຜູ້ຕໍ່ມານີ້ກໍທ່ານພົນເອກໂຕເລິມເນາະ ກໍເປັນເລຂາທິການໃຫຍ່ຂອງຫວຽດນາມຫັ້ນເນາະ ກໍໄດ້ເດີນທາງໄປຢ້ຽມຢາມເກົາຫຼີຢ່າງເປັນທາງການເນາະ. ເຊິ່ງມາຮອດຍຸກປັດຈຸບັນນີ້ກໍຄືໃຫ້ເຮົາໄດ້ເຫັນແລ້ວວ່າເນາະ ໂລກເຮົານີ້ເນາະ ພວມຫັນໜ້າເຂົ້າສູ່ກັນເນາະ ເປັນໂລກຄົວດຽວກັນເນາະ ພວມສ້າງສາເປັນຄົວດຽວກັນທີ່ນຳພາໂດຍອັນນ່າ ທາງບັນດາປະເທດເນາະ ມະຫາອຳນາດເບື້ອງຕາເວັນອອກເນາະ ເບື້ອງຕາເວັນອອກ ພວມສ້າງໃຫ້ປະເທດທີ່ເປັນຫຼາຍຂົ້ວເນາະ ຫຼາຍຂົ້ວອຳນາດວ່າຊະເນາະ ທີ່ວ່າຢູ່ຮ່ວມກັນໂດຍສັນຕິເນາະ ຢູ່ຮ່ວມກັນໂດຍສັນຕິ ຄືທີ່ເຮົາເຫັນໄລຍະຜ່ານມາຫັ້ນແຫຼະເນາະ. ບັນດາປະເທດອື່ນໆເນາະ ກໍໄດ້ສົ່ງບັນດາຕົວແທນຂອງຕົວເອງເຂົ້າຮ່ວມ ບໍ່ວ່າຈະເປັນຣັດເຊຍເນາະ ທີ່ວ່າຈັດງານສະເຫຼີມສະຫຼອງວັນໄຊຊະນະຟາຊິດ ເນາະ ວັນໄຊຊະນະພາສິດ ຢູ່ວັນທີ 9 ພຶດສະພາຫັ້ນເນາະ ກໍເລີຍມີຫຼາຍປະເທດເນາະ ທີ່ເດີນທາງເຂົ້າຮ່ວມຢູ່ຣັດເຊຍ. ຕໍ່ມາກໍມີຢູ່ຈີນເນາະ ກໍມີກອງປະຊຸມເວົ້າເລື່ອງອົງການຮ່ວມມືທາງດ້ານເສດຖະກິດຊຽງໄຮ້ຫັ້ນເນາະ ແລ້ວກໍຕໍ່ມາກໍມີການສະເຫຼີມສະຫຼອງວັນໄຊຊະນະຟາຊິດຍີ່ປຸ່ນເນາະ ກໍມີຫຼາຍປະເທດໃຫ້ການເຂົ້າຮ່ວມຄືເກົ່າຫັ້ນແຫຼະພີ່ນ້ອງເອີຍ. ແລ້ວກໍມາຍຸກປັດຈຸບັນນີ້ເນາະ ກໍມີເກົາຫຼີເໜືອທີ່ສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຫັ້ນ ຄົບຮອບ 80 ປີ ຄາດວ່າຈະມີຫຼາຍປະເທດເນາະ ທີ່ຮັກຫອມສັນຕິພາບເຂົ້າຮ່ວມ ຫຼັງຈາກທີ່ຫວຽດນາມສິ້ນສຸດເນາະ ການຢ້ຽມຢາມເກົາຫຼີແລ້ວ ກໍຈະມີປະເທດອື່ນເນາະ ທີ່ວ່າຢູ່ໃນຄ້າຍສັງຄົມນິຍົມ ກໍຄືບັນດາທ່ານທີ່ຮູ້ນຳກັນຫັ້ນແຫຼະ ບັນດາທ່ານເອີຍເນາະ. ປະເທດສັງຄົມນິຍົມປັດຈຸບັນທີ່ວ່ານອນຢູ່ໃນຄ້າຍສັງຄົມນິຍົມ ກໍມີພຽງແຕ່ຫ້າປະເທດເນາະ ທີ່ວ່າເດີນທາງໄປຕາມເສັ້ນທາງສັງຄົມນິຍົມຫັ້ນ ແລ້ວກໍປະເທດອື່ນໆ ກໍແມ່ນເປັນບັນດາປະເທດທີ່ຮັກຫອມສັນຕິພາບເນາະ ຮັກຫອມສັນຕິພາບທີ່ນອນຢູ່ໃນຄ້າຍດຽວກັນເນາະ ພີ່ນ້ອງເນາະ. ເຮົາມາລໍລຸ້ນເບິ່ງວ່າ ຫຼັງຈາກຫວຽດນາມສິ້ນສຸດການຢ້ຽມຢາມເກົາຫຼີແລ້ວ ປະເທດຕໍ່ໄປຫັ້ນເນາະ ຈະແມ່ນປະເທດອີ່ຫຍັງຫັ້ນ ເຮົາມາລໍລຸ້ນນຳກັນເນາະ. ຕາມຄາດກະ ກໍອາດຈະແມ່ນບັນດາເປັນປະເທດຄິວບາບໍເນາະ ຫຼືວ່າຈີນບໍ ຫຼືວ່າອື່ນໆໄປຫັ້ນແຫຼະເນາະ ພີ່ນ້ອງເນາະ. ລໍລຸ້ນນຳກັນເບິ່ງວ່າມັນຈະມີແມ່ນແທ້ຫຼືບໍ່ເນາະ ຫຼືວ່າບໍ່ແມ່ນເນາະ. ແລ້ວກໍຢູ່ໃນເດືອນ 12 ປີນີ້ ທ້າຍປີນີ້ເນາະ ກໍລໍລຸ້ນເບິ່ງນຳກັນອີກວ່າ ລາວເຮົາຈະມີການຈັດສະເຫຼີມສະຫຼອງວັນຊາດທີ່ຍິ່ງໃຫຍ່ເນາະ ຄົບຮອບ ເຊິ່ງວ່າຄົບຮອບ 50 ປີເນາະ 50 ປີ. ເຮົາມາເບິ່ງນຳກັນວ່າຈະມີການເຊື້ອເຊີນການນຳບັນດາປະເທດເຫຼົ່ານີ້ມາຮ່ວມຫຼືບໍ່ເນາະ. ລໍລຸ້ນນຳກັນພີ່ນ້ອງເອີຍ ເພາະວ່າລາວເຮົາກໍປົດປ່ອຍປະເທດຊາດມາກໍໄດ້ 50 ປີນີ້ແລ້ວເນາະ 50 ປີ ຄົບຮອບ 50 ປີເນາະ. ເຖິງວ່າຈະມີການຈັດງານສະເຫຼີມສະຫຼອງໃຫຍ່ເນາະ ການງານສະເຫຼີມສະຫຼອງໃຫຍ່ເນາະ ຈະມີການສະແດງວັດຖຸອຸປະກອນທາງການທະຫານເນາະ ເນື່ອງຈາກວ່າວັນຊາດຂອງຫວຽດນາມເນາະ ວັນຊາດຂອງຫວຽດນາມໃນວັນທີ 2 ກັນຍາຜ່ານມາຫັ້ນເນາະ ກໍມີການຈັດງານທີ່ຍິ່ງໃຫຍ່ອະລັງການສົມຄວນພີ່ນ້ອງ. ໃນນັ້ນການນຳລາວເຮົາກໍໄດ້ເຂົ້າຮ່ວມເນາະ ກໍໄດ້ເຂົ້າຮ່ວມນຳກັນເນາະ. ແລ້ວກໍວັນໄຊຊະນະຟາຊິດຍີ່ປຸ່ນ ຄືຂ້າພະເຈົ້າເວົ້າຜ່ານມາຫັ້ນເນາະ ກໍມີການຈັດງານສະແດງຍິ່ງໃຫຍ່ອະລັງການສົມຄວນເນາະ ກໍຫຼາຍປະເທດກໍເຂົ້າຮ່ວມ. ແລະກໍວັນທີ 2 ທັນວາເນາະ ທ້າຍປີນີ້ເນາະ ທ້າຍປີ 2025 ນີ້ ລາວເຮົາກໍຈະມີການຈັດສະຫຼອງວັນຊາດເນາະ ທີ່ຍິ່ງໃຫຍ່ຂຶ້ນ ແລ້ວກໍຊິລໍລຸ້ນເບິ່ງນຳກັນວ່າຊິມີຫຼາຍປະເທດເຂົ້າຮ່ວມບໍ່ ຫຼືວ່າຊິມີພຽງແຕ່ປະເທດລາວຫັ້ນເນາະ ກໍລໍລຸ້ນເບິ່ງ. ແລ້ວກໍບັນດາວັດຖຸອຸປະກອນທາງການທະຫານ ເຄື່ອງມືທີ່ທັນສະໄໝທາງການທະຫານຫັ້ນ ກໍມີຫຍັງແດ່ເນາະ ພີ່ນ້ອງເນາະ ກໍລໍລຸ້ນເບິ່ງນຳກັນ. ເພາະວ່າເຮົາເຫັນມາແລ້ວເດ້ ຫວຽດນາມເນາະ ຖືວ່າຈັດງານອະລັງການຍິ່ງໃຫຍ່ ມີການສວນສະໜາມ ທາງບົກ ທາງນ້ຳ ແລ້ວກໍທາງອາກາດເນາະ ແບບວ່າບັນດາປະເທດທີ່ບໍ່ເຄີຍເຮັດມາກ່ອນຫັ້ນແຫຼະເນາະ ມີການສວນສະໜາມທາງນ້ຳເນາະ ຖືເບິ່ງແລ້ວຖືວ່າ ໂອ້ ເປັນຕາສະອອນເດ້ພີ່ນ້ອງເອີຍ. ແລ້ວກໍທາງພີ່ນ້ອງເບື້ອງຈີນເນາະ ແລ້ວກໍມາເບິ່ງເບື້ອງເກົາຫຼີ ຮອດມື້ສະເຫຼີມສະຫຼອງມານີ້ເນາະ ເກົາຫຼີເໜືອຫັ້ນເນາະ ເພິ່ນຊິຈັດງານຍິ່ງໃຫຍ່ອະລັງການສ່ຳໃດ ກໍຄອຍຖ້າເບິ່ງ ຄອຍຖ້າຊົມ ແລ້ວກໍຕິດຕາມໄປນຳກັນເນາະ ພີ່ນ້ອງເນາະ. Sorry ass DJ. Sorry ass DJ. Sorry ass DJ.